ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 24 ເດືອນພຶດສະພາ ເດືອນພະຈິກເນາະ, ເພິ່ນເວົ້າສັ້ນໆ ໂອເຄ ເດືອນເມ ປີ 2025. ຢູ່ທາງນອດຄາໂຣໄລນາ ໃນສຳລັບຕອນເຊົ້າມື້ນີ້ກໍແມ່ນເຢັນສະບາຍ, ເຢັນສະບາຍກໍເຢັນສະບາຍ ຊາວນາເນາະ ໂອເຄ. ແລະ ທາງພີ່ນ້ອງເຮົາເດ ເປັນແນວໃດ? ຢູ່ດີມີແຮງບໍ່? ອາກາດເດ ເປັນແນວໃດ? ຍາດຕິພີ່ນ້ອງພວກເຮົາ ໃນອາທິດແລ້ວນີ້ ຂ້າພະເຈົ້າເອງກໍມີໂອກາດໄດ້ເດີນທາງໄປຮັບໃຊ້ຢູ່ຕ່າງປະເທດເນາະ, ເຊິ່ງຢູ່ໃກ້ຄຽງເຮົານີ້ແຫຼະ. ກໍຂອບຄຸນສັນເສີນພະເຈົ້າ, ມ່ວນຊື່ນເບີກບານຫຼາຍ, ດີໃຈຢູ່ໃນຊີວິດທີ່ມີໂອກາດໄດ້ໄປພົບໄປພໍ້ກັບຍາດຕິພີ່ນ້ອງພວກເຮົາໃນຫຼາຍບ່ອນຫຼາຍທີ່. ພີ່ນ້ອງທີ່ຮັກຂອງພະເຈົ້າ, ເທົ່າທີ່ພີ່ນ້ອງໄດ້ຮູ້ຈັກແລ້ວ, ຂ້າພະເຈົ້າກໍມີໂອກາດໄດ້ໄປຮັບໃຊ້ຢູ່ທາງອື່ນທາງໄກ, ແຕ່ວ່າຢາກຖືໂອກາດນີ້ກໍຖາມສະບາຍດີພີ່ນ້ອງພວກເຮົາເນາະ. ໂອ້ ເຫັນທ່ານດັອກເຕີອາຈານພັນ ເພິ່ນກໍມີໂອກາດໄດ້ນຳພາຍາດຕິພີ່ນ້ອງເນາະ ຢູ່ທາງແຖວເທັກຊັສເຮົາ, ກໍເຫັນເພິ່ນເຂົ້າຮ່ວມໃນເວລານີ້. ຂໍໃຫ້ພະເຈົ້າອວຍພອນເດີອາຈານເດີ ໃນການຮັບໃຊ້ ບໍ່ວ່າແຕ່ຢູ່ໃສ ແລະກະພີ່ນ້ອງພວກເຮົາ ນັກຕີບຸນຢູ່ທາງແຖວສະຫວັນນະເຂດເດີຫັ້ນເດ້ ແລະກະພີ່ນ້ອງພວກເຮົາທີ່ຊອບຫຼິ້ນກິລາຕີບຸນທັງຫຼາຍເນາະ, ຍິນດີທີ່ໄດ້ຮູ້ຈັກ ແລະກະຮັກແພງກັບພີ່ນ້ອງພວກເຮົາ ບໍ່ວ່າທາງເໜືອທາງໃຕ້ ທາງແຖວໜອງທາເຮົາກະຄັກ ມັກຫຼາຍທາງແຖວນັ້ນວ່າຊັ້ນ. ຂ້າພະເຈົ້າໄດ້ເຫັນພີ່ນ້ອງທັງຍິງທັງຊາຍໄດ້ເອົາໃຈໃສ່. ພະເຈົ້າອວຍພອນເດີພີ່ນ້ອງເດີ ທີ່ເອົາໃຈໃສ່ໄປນັ້ນ. ມື້ເຊົ້ານີ້ຂ້າພະເຈົ້າກໍມີຫຼານສາວຢູ່ທາງແຖວທາງໃຕ້ ທາງຖ້ຳພວງເຮົາ ຕິດຕໍ່ມາຫາ, ຂອບຄຸນສັນເສີນພະເຈົ້າ, ຮັກເພິ່ນຫຼາຍ ຫຼານສາວຜູ້ນີ້ ແລະກະອະທິຖານເພື່ອເພິ່ນດ້ວຍ, ເພິ່ນຍັງໜຸ່ມນ້ອຍ, ຢາກໃຫ້ເພິ່ນຕັ້ງໝັ້ນກັບອົງພະຜູ້ເປັນເຈົ້າເນາະ, ໃຫ້ຮັກພະເຈົ້າ, ໄປໃສກໍໃຫ້ເປັນຊີວິດທີ່ເປັນແສງສະຫວ່າງຢູ່ທ່າມກາງຄົນທັງປວງ, ເພາະວ່ານັບມື້ນັບໃຫຍ່ຂຶ້ນມາແລ້ວ ສັງຄົມຢູ່ໃນໂລກຄູ່ມື້ມັນກໍປ່ຽນໄປຫຼາຍແນວ, ກໍມີແຕ່ມອບພວກລູກຫຼານຫັ້ນແຫຼະໃຫ້ກັບພະເຈົ້າຊົງຄຸ້ມຄອງປົກປັກຮັກສາ, ເພາະວ່າພະອົງຊົງສະຖິດຢູ່ນຳຕະຫຼອດເວລາເນາະ. ພີ່ນ້ອງທາງແຖວ ໂອ້ ທາງແຖວອັນນ່າ ດົງພຸງເຮົາກະເຫັນຄືກັນ. ເອົ້າ ພະເຈົ້າອວຍພອນເດີ. ໂອເຄ ອັນນ່າ ເໝືອນດັ່ງທີ່ໄດ້ບອກພີ່ນ້ອງໄວ້ແລ້ວ ໃນອາທິດຜ່ານມາ ຂ້າພະເຈົ້າໄດ້ມີໂອກາດໄດ້ໄປຮັບໃຊ້ຢູ່ທີ່ໂບດລາວ Salvation Army ຢູ່ທີ່ເມືອງແຮມິງຕັນ ເປັນເມືອງສອງຊັ້ນ. ເທົ່າທີ່ພີ່ນ້ອງໄດ້ເຫັນ ຂ້າພະເຈົ້າໄດ້ເອົາຮູບວິດີໂອອອກໃຫ້ພີ່ນ້ອງພວກເຮົາໄດ້ເບິ່ງເນາະ ໃນອາທິດຜ່ານມາຫັ້ນ. ເປັນເມືອງສອງຊັ້ນ. ງານນີ້ແມ່ນເພິ່ນຈັດຢູ່ທີ່ເມືອງນັ້ນ ແລ້ວກະເມືອງນັ້ນແມ່ນລັດອອນຕາຣິໂອ ຢູ່ທີ່ປະເທດການາດາ, ຢູ່ທີ່ປະເທດການາດາເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າໄດ້ມີໂອກາດໄດ້ພົບພໍ້ກັບບັນດາຜູ້ຮັບໃຊ້ຮ່ວມກັນ, ເຊິ່ງມີຫຼາຍໆທ່ານກໍຫຼາຍໆສິບປີທີ່ບໍ່ໄດ້ພົບກັນ, ຜົນສຸດທ້າຍກໍມີໂອກາດພົບກັນ. ໂອ້ ມ່ວນຊື່ນ ຍິນດີ ດີໃຈຫຼາຍ ທີ່ພີ່ນ້ອງຍັງຕັ້ງໝັ້ນ ແລະກໍສັດຊື່ໃນການຮັບໃຊ້ພະເຈົ້າ ຄັກໆ ມ່ວນຫຼາຍເນາະ ແລະກໍພູມໃຈອີກດ້ວຍ. ຂອບຄຸນສັນເສີນພະເຈົ້າອີ່ຫຼີ ທີ່ມີໂອກາດໄດ້ພົບພໍ້ກັນ. ສິ່ງໜຶ່ງອີກທີ່ສຳຄັນນັ້ນກໍຄືໄດ້ພົບກັບຜູ້ຮັບໃຊ້ຜູ້ທີ່ໜຸ່ມນ້ອຍເນາະ ຊຶ່ງໄດ້ເຊີນຂ້າພະເຈົ້າໄປ ແລ້ວພວກເພິ່ນກໍແມ່ນອະນາຄົດຂອງຄຣິສຕະຈັກ ທີ່ອົງພະຜູ້ເປັນເຈົ້າໄດ້ມອບໃຫ້ໃນການທີ່ສືບຕໍ່ໃນການຮັບໃຊ້ເນາະ ແລະກະພວກເພິ່ນພາກັນເຂັ້ມແຂງ ແລະກະຮັບໃຊ້ພະເຈົ້າດ້ວຍຄວາມສັດຊື່ທັງຜົວທັງເມຍເລີຍ ແລະກະຂອບໃຈນຳບັນດາລູກຫຼານທີ່ໄດ້ອັນນ່າເຊີນໄປເນາະ. ໂອເຄ ສະບາຍດີຄຳປະສົງເນາະ ທາງເພິ່ນວ່າຮ້ອນຫຼາຍທາງແຖວສະຫວັນນະເຂດວ່າຊັ້ນ. ໂອ້ ທາງອັນນັ້ນ ທາງເຊໂປນ ທາງເຊໂປນ ຄຳພົງບອກວ່ານະ ຝົນຕົກວ່າຊັ້ນ ທາງແຖວນັ້ນ. ໂອເຄເນາະ ພະເຈົ້າອວຍພອນເດີ. ໂອເຄ ພະເຈົ້າອວຍພອນ ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນການທີ່ໄປຮັບໃຊ້ຟື້ນຟູຢູ່ທີ່ແຮມິງຕັນ ປະເທດການາດານັ້ນ, ພີ່ນ້ອງກໍໄດ້ຮັບພະພອນຫຼາຍຢ່າງ, ໄດ້ຮັບການໜູນໃຈ, ມີກຳລັງໃຈ. ສຳລັບສ່ວນຂ້າພະເຈົ້າເອງແມ່ນຍິ່ງໄດ້ຮັບພະພອນຫຼາຍ, ໄດ້ພົບກັບຍາດຕິພີ່ນ້ອງ, ໄດ້ຮັບຄຳໜູນໃຈ. ຊ້ຳບໍ່ພໍ ຂ້າພະເຈົ້າໄດ້ເຫັນພີ່ນ້ອງຮັກພະເຈົ້າອີ່ຫຼີ ແລະກໍພີ່ນ້ອງຮັກເຊິ່ງກັນແລະກັນ, ຮັກສາຄວາມເປັນນ້ຳໜຶ່ງໃຈດຽວກັນ, ດູແລເບິ່ງແຍງກັນ. ໂອ້ ອັນນີ້ພູມໃຈຫຼາຍ, ພູມໃຈຫຼາຍ ແລະພີ່ນ້ອງກໍໄດ້ໃຫ້ຄວາມຍິນດີຕ້ອນຮັບຂ້າພະເຈົ້າເປັນຢ່າງດີເລີຍ. ແມ່ນຮັກກັນເໝືອນສັນພີ່ນ້ອງແທ້ໆ. ມາຮອດສະຫະລັດອາເມລິກາແລ້ວບາດນີ້ ແຮ່ງຄິດຮອດຫຼາຍເນາະ. ໂອເຄ ຄິດຮອດພີ່ນ້ອງຫຼາຍເດີ. ຂໍໃຫ້ພະເຈົ້າສືບຕໍ່ອວຍພອນພີ່ນ້ອງພາກັນເຂັ້ມແຂງຈະເລີນຂຶ້ນ ບໍ່ວ່າແຕ່ຢູ່ໃສເນາະ. ໂອເຄ ແຕ່ວ່າພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ແລະ ສຳລັບມື້ນີ້ ຂ້າພະເຈົ້າເອງກໍຢາກຂໍແບ່ງປັນຄວາມຊົງຈຳກ່ຽວກັບຜູ້ຮັບໃຊ້ທ່ານໜຶ່ງ ທີ່ບັນດາພີ່ນ້ອງໃນສັງຄົມລາວໃນແຖວນີ້ກໍຮູ້ຈັກຮັກແພງ ແລະ ນັບຖືເພິ່ນດີ. ພີ່ນ້ອງຢູ່ໃນໂບດ ຢູ່ໃນຄຣິສຕະຈັກກໍຮັກແພງຫຼາຍ, ຊຶ່ງຮັບໃຊ້ຮ່ວມກັນກັບຂ້າພະເຈົ້າຢູ່ໃນໂບດລາວອິນເຕີເນຊັນແນລແຫ່ງນີ້. ເພິ່ນນະເປັນຄົນທີ່ສັດຊື່ ແລະ ກໍຮັກພະເຈົ້າ, ຮັກພີ່ນ້ອງທຸກຄົນ, ຫ້າວຫັນໃນການຮັບໃຊ້, ບໍ່ມີການຈົ່ມວ່າອັນໃດ, ເປັນແບບຢ່າງທີ່ດີຫຼາຍ. ເພິ່ນນະເປັນຄົນລາວເຜົ່າກຶມຸ, ແຕ່ວ່າຮັກຄົນທົ່ວໄປ ແລະ ກໍພະເຈົ້າກໍໄດ້ອວຍພອນເພິ່ນຫຼາຍປະການອີກດ້ວຍເນາະ. ເພິ່ນຍັງໄດ້ເປັນຊ່າງແປງລົດ ເຄື່ອງຈັກເກືອບທຸກປະເພດ, ເພິ່ນມີຄວາມສາມາດທີ່ຈະດັດແປງໄດ້ ແລະ ກໍສ້ອມແປງໄດ້ ວ່າຈັ່ງຊັ້ນເນາະ. ເປັນຄົນທີ່ໃຈດີ ແລະ ກໍຊ່ວຍເຫຼືອຄົນໂດຍບໍ່ໄດ້ຄິດຄ່າ ແລະ ບໍ່ເປັນພຽງແຕ່ສ່ຳນັ້ນ, ເພິ່ນເອງຍັງຍອມເສຍສະຫຼະສົມບັດສ່ວນຕົວຊ່ວຍຄົນອີກດ້ວຍ. ອັນນີ້ຖືວ່າເປັນແບບຢ່າງທີ່ດີຫຼາຍໃນການຮັບໃຊ້ພະເຈົ້າ, ໃນການທີ່ເປັນລູກພະເຈົ້າ. ຊື່ຂອງເພິ່ນວ່າ ທອງວັນ ຖາວອນ. ອາຍຸຂອງເພິ່ນນະກໍຄື 62 ປີ 7 ເດືອນ ແລະ ກໍ 27 ວັນ. ເພິ່ນໄດ້ລ່ວງລັບລາຈາກພວກເຮົາໄປ ຍ້ອນອາການເຈັບປ່ວຍຢ່າງໜັກຢ່າງກະທັນຫັນ. ຫຼັງຈາກທີ່ຂ້າພະເຈົ້າກັບມາຈາກປະເທດການາດາແລ້ວ, ກໍໄດ້ມີໂອກາດໄດ້ໂອ້ລົມ ແລະ ກໍສັ່ງລາ. ມີສິ່ງໜຶ່ງທີ່ຂ້າພະເຈົ້າເຫັນສິ່ງທີ່ອັດສະຈັນຢູ່ໃນຊີວິດຂອງເພິ່ນທີ່ພະເຈົ້າໄດ້ອວຍພອນ ກໍຄື ເຖິງແມ່ນວ່າເພິ່ນຈະມີການເຈັບປວດ ຫຼືວ່າປ່ວຍໄຂ້ເນາະ, ແລະ ເພິ່ນກໍມີຄວາມຕັ້ງໝັ້ນ ແລະ ເຂັ້ມແຂງຫຼາຍ. ການສັ່ງລາຂອງເພິ່ນນັ້ນມີນ້ຳໜັກຫຼາຍ, ມີຜົນດີຫຼາຍຕໍ່ຄົນທັງຫຼາຍ, ຍາດຕິພີ່ນ້ອງ, ໝູ່ຄູ່ໝູ່ເພື່ອນໃນສັງຄົມທີ່ມີໂອກາດໄດ້ໄປຢ້ຽມຢາມເພິ່ນ, ສັ່ງລາຈົນຮອດເວລາສຸດທ້າຍໃນຊີວິດຂອງເພິ່ນ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຫວັງວ່າພີ່ນ້ອງທີ່ຢູ່ເບື້ອງຫຼັງ, ລູກຫຼານທີ່ຢູ່ເບື້ອງຫຼັງ ຈະໄດ້ຖືຄຳສັ່ງລາຂອງເພິ່ນເປັນຄຳສຸດທ້າຍທີ່ສຳຄັນທີ່ສຸດໃນຊີວິດນັ້ນ. ເພິ່ນເປັນຫ່ວງຫຼາຍ. ຫວັງວ່າພີ່ນ້ອງຈະໄດ້ເອົາໃຈໃສ່ ແລ້ວກໍຈັບຢູ່ໃນຈິດໃຈ ເພື່ອພວກເຮົາຈະໄດ້ນຳໄປປະຕິບັດ ເພື່ອເປັນການສະແດງເຖິງການທີ່ພວກເຮົາຮູ້ບຸນຄຸນຂອງເພິ່ນ, ເຫັນຄຸນງາມຄວາມດີ ແລະ ຄຳແນະນຳນັ້ນເປັນສິ່ງທີ່ຖືກຕ້ອງ ແລະ ຈະຊ່ວຍໃຫ້ເຮົາເປັນຜູ້ທີ່ຈະເລີນເຕີບໂຕໃນອົງພະຜູ້ເປັນເຈົ້າເນາະ. ມີສິ່ງໜຶ່ງທີ່ພວກເຮົາໄດ້ຮູ້ຈັກນັ້ນກໍຄື ໃນມໍ່ໆມານີ້ ຂ້າພະເຈົ້າກໍໄດ້ເຫັນພີ່ນ້ອງຫຼາຍຜູ້ຫຼາຍຄົນເນາະ ໄດ້ມີໂອກາດໄດ້ໄປສົ່ງສະການເຊິ່ງກັນແລະກັນບໍ ສັ່ງລາກັນຫຍັງຕ່າງໆ. ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ຮູ້ຈັກ ໃນຖານະທີ່ເຮົາເຊື່ອໃນອົງພະຜູ້ເປັນເຈົ້າ ໃນອົງພະເຢຊູຄຣິດນີ້ ພະເຈົ້າບໍ່ໄດ້ດຶງເອົາພວກເພິ່ນໜີຈາກພວກເຮົາ, ແຕ່ໃນເມື່ອຄົບກຳນົດໃນຊີວິດຂອງເພິ່ນແລ້ວ ພະເຈົ້າເອງໄດ້ຕ້ອນຮັບເອົາເພິ່ນໄປຢູ່ນຳພະອົງຢູ່ທີ່ສະຫວັນຊັ້ນຟ້າເນາະ. ພະອົງຊົງຮູ້ຈັກວ່າຍາມໃດເໝາະສົມສຳລັບແຕ່ລະຄົນພວກເຮົາ, ຊຶ່ງການທີ່ໄດ້ໄປຢູ່ກັບພະອົງນັ້ນແມ່ນເປັນໄປຕາມພະສັນຍາຂອງອົງພະເຢຊູຄຣິດ ທີ່ມີຕໍ່ຜູ້ທີ່ໄດ້ວາງໃຈເຊື່ອໃນພະອົງ. ຍ້ອນຄືແນວນັ້ນ ຂ້າພະເຈົ້າເອງ ແລະ ພີ່ນ້ອງຜູ້ອື່ນໆ ຈຶ່ງເປັນຫ່ວງກັບໝູ່ຄູ່ໝູ່ເພື່ອນ ພີ່ນ້ອງຊາວລາວເນາະ ແລະກະລູກຫຼານ ຍາດຕິພີ່ນ້ອງ ພໍ່ແມ່ ອາວອາປ້າລຸງຫຍັງຕ່າງໆ ເປັນຫ່ວງເນາະ ກໍຄືຢາກໃຫ້ພວກເພິ່ນໄດ້ວາງໃຈເຊື່ອໃນອົງພະເຢຊູຄຣິດເຈົ້າ ກ່ອນທີ່ພວກເຮົາຈະໄດ້ຈາກໂລກນີ້ໄປ. ເພາະວ່າໃຜກໍຕາມ ຖ້າຫາກວ່າຈາກໂລກນີ້ໄປໂດຍປາສະຈາກພະອົງຢູ່ໃນຊີວິດຈິດໃຈນັ້ນ ຜູ້ນັ້ນຈະບໍ່ສາມາດໄປເຖິງພະອົງໄດ້ ແລະ ຈະໄດ້ຖືກແຍກຫ່າງອອກຈາກພະອົງຢ່າງຕະຫຼອດໄປເປັນນິດ. ນັ້ນກໍຄືຕົກໄປລົງຢູ່ທີ່ບຶງໄຟນະລົກ ແລະ ກໍຈະໄດ້ທໍລະມານຢູ່ທີ່ນັ້ນຢ່າງຕະຫຼອດໄປເປັນນິດ. ອັນນັ້ນ ພະອົງບໍ່ໄດ້ມີພະປະສົງຢາກໃຫ້ເຮົາໄປ. ຍ້ອນຄືແນວນັ້ນ ພະເຢຊູຄຣິດຈຶ່ງໄດ້ສະເດັດມາໃນໂລກອັນນີ້ ເພື່ອໄຖ່ເອົາພວກເຮົາ ເພື່ອໂຜດເອົາພວກເຮົາເນາະ ພີ່ນ້ອງທີ່ຮັກຂອງພະເຈົ້າ. ນີ້ ຂ້າພະເຈົ້າກໍໄດ້ເຫັນຫຼານສາວອີກ ເມສາ ໄດ້ມີໂອກາດເຂົ້າມາ. ສະບາຍດີພໍ່ເຖົ້າ ພ້ອມນຳພະເຈົ້າອວຍພອນ ຂອບຄຸນສັນເສີນພະເຈົ້າ. ຫຼານສາວຜູ້ນີ້ເພິ່ນກໍຮັກພະເຈົ້າຫຼາຍ ແລະກໍຮັກຍາດຕິພີ່ນ້ອງ. ໄດ້ຍິນວ່າມໍ່ໆມານີ້ເພິ່ນກໍມີໂອກາດໄດ້ໄປສົ່ງສະການເນາະ ພໍ່ຕູ້ ຊຶ່ງເປັນລູກຂອງພະເຈົ້າຄືກັນ ພໍ່ຕູ້ນັ້ນ. ສະແດງວ່າພວກເຮົາຍັງຊິມີໂອກາດໄດ້ພົບພໍ້ເພິ່ນເນາະ. ໂອເຄ ພະເຈົ້າອວຍພອນຫຼານເດີ ທີ່ມີໂອກາດໄດ້ເຂົ້າຮ່ວມນຳ. ຟັງຄັກໆໃນທີ່ນີ້ ທ່ານທອງວັນເປັນລູກພະເຈົ້າທີ່ແທ້ຈິງ, ບັງເກີດໃໝ່ທາງຝ່າຍວິນຍານຢ່າງແທ້ຈິງ, ເຊື່ອໃນອົງພະເຢຊູຄຣິດຢ່າງແທ້ຈິງ, ບໍ່ໄດ້ງົມງາຍເຮັດແນວອື່ນ, ບໍ່ໄດ້ງົມງາຍເຊື່ອຢ່າງອື່ນ, ບໍ່ໄດ້ງົມງາຍນຳສິ່ງອື່ນອີກ. ຊີວິດຂອງເພິ່ນນັ້ນແມ່ນຄັກຫຼາຍກັບອົງພະຜູ້ເປັນເຈົ້າ, ໝັ້ນໃຈຫຼາຍ. ຈຶ່ງສົມກັບທີ່ພະເຢຊູຄຣິດກໍໄດ້ເວົ້າໄວ້, ກໍໄດ້ບອກໄວ້. ມາເບິ່ງ ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງ ຊຶ່ງພວກເຮົາອ່ານມາເລື້ອຍໆ ໂຕນີ້ ຟັງຄັກເດີ ໃນໂຍຮັນບົດທີ 1 ຂໍ້ທີ 12 ແຕ່ສ່ວນບັນດາຜູ້ທີ່ຕ້ອນຮັບເອົາພະອົງ ຕ້ອນຮັບແນວໃດ? ອັນນີ້ຟັງຄັກໆ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ໃນເມື່ອໄດ້ຍິນແລ້ວຂ່າວປະເສີດ ແລະ ຮູ້ຈັກໃນສະພາບຂອງຕົນເອງເປັນແນວໃດແລ້ວ ກໍເລີຍຕັດສິນໃຈກັບໃຈເສຍໃໝ່ ຫັນໜີຈາກທາງເກົ່າ ແລະ ຫັນໜ້າຄືນຫາພະເຈົ້າ ເຊື່ອວາງໃຈໃນອົງພະເຢຊູຄຣິດ ຕິດຕາມພະອົງຫັ້ນນາ. ອັນໃນທີ່ນີ້ ຜູ້ໃດຫາກຕັດສິນໃຈແນວນັ້ນໄດ້ ພະອົງກໍຊົງປະທານສິດໃຫ້ໄດ້ກາຍເປັນບຸດຂອງພະເຈົ້າ ໃຫ້ກາຍເປັນລູກຂອງພະອົງ. ເອເມນ ຮາເລລູຢາ. ດ້ວຍຄວາມເຊື່ອ ບໍ່ແມ່ນດ້ວຍການປະຕິບັດຂອງເຮົາ ບໍ່ແມ່ນດ້ວຍການທີ່ເຮົາເວົ້າຈາແນວນີ້ ຫຼືວ່າອ້ອນວອນຈັ່ງຊັ້ນ ອ້ອນວອນຈັ່ງຊີ້ ບໍ່ແມ່ນເດ້ ແຕ່ແມ່ນເລື່ອງກ່ຽວກັບທີ່ພວກເຮົາກັບໃຈເສຍໃໝ່ ແລະ ວາງໃຈເຊື່ອໃນອົງພະຜູ້ເປັນເຈົ້າ. ບາດນີ້ຫັນໜ້າຄືນຫາພະອົງ ເຊື່ອວາງໃຈໃນອົງພະເຢຊູຄຣິດ. ແລະ ຊ້ຳບໍ່ພໍ ມີອີກຢູ່ໃນຕອນໜຶ່ງ ອົງພະເຢຊູຄຣິດໄດ້ກ່າວໜູນໃຈສາວົກຂອງພະອົງ ອັກຄະສາວົກຂອງພະອົງ ກ່ອນທີ່ພະອົງຈະໄດ້ຖືກເຂົານຳໄປຄຶງຢູ່ທີ່ບົນໄມ້ກາງເຂນ. ຟັງ ຂ້າພະເຈົ້າຊິອ່ານໃຫ້ຟັງ ຢູ່ໃນໂຍຮັນບົດທີ 14 ຂໍ້ທີ 1 ຫາທີ 3 ຢ່າໃຫ້ໃຈຂອງພວກທ່ານວຸ່ນວາຍເລີຍ ເພິ່ນວ່າ ຢ່າໃຫ້ໃຈຂອງພວກທ່ານວຸ່ນວາຍໄປເລີຍ. ຈົ່ງໄວ້ວາງໃຈໃນພະເຈົ້າ ແລະ ໄວ້ວາງໃຈໃນເຮົາເໝືອນກັນ ພະອົງວ່າ. ໃນຜາສາດແຫ່ງພະບິດາຂອງເຮົາມີທີ່ຢູ່ອາໄສຫຼາຍໆບ່ອນ. ຖ້າຫາກວ່າບໍ່ມີ ເຮົາກໍຕ້ອງໄດ້ບອກພວກທ່ານແລ້ວ ເພາະວ່າເຮົາໄປເພື່ອຈັດແຈງບ່ອນໄວ້ສຳລັບພວກທ່ານ. ຟັງຄັກໆໃນຂໍ້ທີ 3 ແລະ ຖ້າເຮົາໄປ ແລະ ຈັດຕຽມບ່ອນສຳລັບພວກທ່ານແລ້ວ ຟັງຄັກເດີ ບັດນີ້ເດີ ເຮົາຈະກັບມາອີກ ແລະ ຮັບເອົາພວກທ່ານໄປຢູ່ກັບເຮົາ. ນີ້ແຫຼະຄືຄຳສັນຍາຄັກໆ ຟັງຄັກໆນັ້ນ ເພື່ອວ່າເຮົາຢູ່ທີ່ໃດ ພວກທ່ານກໍຈະໄດ້ຢູ່ທີ່ນັ້ນເໝືອນກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນໂອກາດນີ້ ເວລານີ້ ພະອົງຍັງບໍ່ທັນໄດ້ສະເດັດກັບຄືນມາອີກເປັນຄັ້ງທີສອງ. ແຕ່ວ່າໃຜກໍຕາມ ໃນເມື່ອໝົດກຳນົດຢູ່ໃນໂລກນີ້ແລ້ວ, ພະອົງກໍຕ້ອນຮັບໄປຢູ່ກັບພະອົງ, ເພາະວ່າພະອົງຊົງສັນຍາວ່າ ເຮົາຢູ່ທີ່ໃດ ພວກເຈົ້າຈະຢູ່ກັບເຮົາຢູ່ທີ່ນັ້ນ. ແລະ ຖ້າຫາກວ່າພະອົງຊົງສະເດັດກັບຄືນມາອີກຄັ້ງທີສອງ ໂດຍທີ່ເຮົາຍັງບໍ່ທັນໄດ້ສິ້ນໃຈຈາກໂລກນີ້, ພວກເຮົາກໍຈະໄດ້ໄປຢູ່ກັບພະອົງຢ່າງຕະຫຼອດໄປເປັນນິດ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນັ້ນຄືຄຳສັນຍາຂອງພະອົງ. ຍ້ອນຄືແນວນັ້ນ ພວກເຮົາຈຶ່ງໝັ້ນໃຈໄດ້, ເພາະວ່າໃນທີ່ນີ້ພະອົງບອກວ່າ ພະອົງຢູ່ທີ່ໃດ ພະອົງກໍຈະຮັບເອົາເຮົາຜູ້ທີ່ເຊື່ອໃນພະອົງໄປຢູ່ທີ່ນັ້ນເໝືອນກັນ. ນີ້ຄືຄຳສັນຍາ. ພວກເຮົາຈຶ່ງແນ່ໃຈໄດ້ວ່າເມື່ອຈາກໂລກນີ້ໄປແລ້ວນະ, ເຮົາມີຄວາມໝັ້ນໃຈໂລດວ່າຈະໄດ້ໄປຮອດພະອົງ, ໄປຢູ່ກັບພະອົງ ແລະ ຢູ່ນຳພະອົງຢ່າງຊົ່ວນິລັນການ. ຈະບໍ່ມີຄຳທີ່ສ່ຽງທີ່ວ່າ ໄປຕາມເວນຕາມກຳເນາະ, ເອົາແຕ່ຕາມມີຕາມເກີດ, ໄປແລ້ວຈັກຊິວ່າແນວໃດ, ຜູ້ນັ້ນເຮັດອັນນີ້ໃຫ້ຂ້ອຍແດ່ເດີ, ຜູ້ນັ້ນເຮັດອັນນັ້ນໃຫ້ຂ້ອຍແດ່ເດີ, ໄປແລ້ວຂ້ອຍຢ້ານຫິວ. ບໍ່ແມ່ນແນວນັ້ນເດ້. ເຮົາຊິບໍ່ໄດ້ກະບໍ່ໄດ້ຕວງແນວນັ້ນ, ໝັ້ນໃຈໂລດ. ສົມມຸດຄັນແມ່ນຂ້າພະເຈົ້າ, ຄັນແມ່ນເປັນຫຍັງໄປເນາະ, ເຮົາບໍ່ຈັກເດ້ວ່າອະນາຄົດວິນາທີຂ້າງໜ້ານີ້ ຫຼືວ່າມື້ອື່ນຈະມາເຖິງເຮົາບໍ່ຫຼືບໍ່. ຖ້າຫາກວ່າສິ່ງເຫຼົ່ານັ້ນເກີດຂຶ້ນ, ຂ້າພະເຈົ້າໝັ້ນໃຈທີ່ສຸດວ່າຈະໄດ້ພົບກັບທອງວັນຖາວອນອີກນະ, ຈະໄດ້ພົບກັບພໍ່ແມ່ຂອງຂ້າພະເຈົ້າທີ່ໄດ້ວາງໃຈເຊື່ອໃນອົງພະຜູ້ເປັນເຈົ້າອີກ, ຈະໄດ້ພົບກັບຫຼານຊາຍຂອງຂ້າພະເຈົ້າອີກເນາະ, ເພາະວ່າຫຼານຊາຍຂອງຂ້າພະເຈົ້າ ໂອ້ ຂ້າພະເຈົ້າຮັກເພິ່ນຫຼາຍ. ຄືພູວິນຮັກເພິ່ນຫຼາຍ ແລະ ເພິ່ນຮັກພະເຈົ້າ ແລະ ກໍຮັບໃຊ້ ໂອ້ຍ ດ້ວຍຄວາມຊົມຊື່ນເບີກບານ. ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ເປັນຫຍັງເຂົາເຈົ້າໝັ້ນໃຈແນວນັ້ນ? ພະເຈົ້າບອກ, ພະເຈົ້າສັນຍາ ແລະ ເຮົາຮູ້ຈັກບ່ອນເຮົາທີ່ຈະໄປເນາະ. ມີເພງອັນໜຶ່ງ ຊຶ່ງພີ່ນ້ອງອາດຈະມັກຮ້ອງ ແລ້ວຂ້າພະເຈົ້າຮ້ອງກໍບໍ່ອັນນັ້ນປານໃດດອກ, ແຕ່ວ່າມັກຫຼາຍໃນເນື້ອເພງອັນນີ້. ແຕ່ຄວາມຈິງເພງອັນນີ້ຮ້ອງເລື້ອຍໆເດີ, ບໍ່ແມ່ນຊິນຳໄປຮ້ອງສະເພາະຕັ້ງແຕ່ວ່າມີຄົນເສຍຊີວິດບໍ ຈາກໂລກນີ້ໄປບໍ ລ່ວງລັບຈາກໂລກນີ້ໄປແລ້ວຈັ່ງຮ້ອງ, ຮ້ອງໂລດພີ່ນ້ອງ, ເພາະວ່າເຮົາຮູ້ຈັກວ່າ ເຮົາຮູ້ໃນບ່ອນນັ້ນ ມີບ່ອນຢູ່ເຮົາກໍຮູ້ພຸ້ນນະ. ໂອເຄ ເອົາເບິ່ງ ເອົາເບິ່ງ ຮ້ອງນຳກັນເດີ. ຊິຮ້ອງໄດ້ສ່ຳໃດ? ໂອເຄ ເບິ່ງເດີ ເອົານຳກັນເນາະ. ມີບ່ອນຢູ່ ເພິ່ນວ່າ ເຮົາກໍຮູ້ເພາະໄດ້ເຊື່ອ ເມືອງອັນມ່ວນແພງປະເສີດເລີດດີເຫຼືອ ພະບິດາຊົງຄອງຫາໃຫ້ໝູ່ເຮົາ ຢູ່ຕະຫຼອດກັບພະອົງໃນເມືອງຟ້າ. ເຮົາຄະນຶງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສຳບາຍໃນທີ່ນັ້ນ ເພາະສະຫວັນເປັນທີ່ມີສຸກກະເສີມ. ມີບ່ອນຢູ່ເຮົາກໍຮູ້ເພາະໄດ້ເຊື່ອ ເມືອງອັນມ່ວນແພງປະເສີດເລີດດີເຫຼືອ ພະບິດາຊົງຄອງຫາໃຫ້ໝູ່ເຮົາ ຢູ່ຕະຫຼອດກັບພະອົງໃນເມືອງຟ້າ. ເຮົາຄະນຶງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສຳບາຍໃນທີ່ນັ້ນ ເພາະສະຫວັນເປັນທີ່ມີສຸກຜາເສີດ. ຮ້ອງນຳກັນເດີ. ພະອົງຊົງເຊີນໃຫ້ໝັ້ນເດີນທາງໄປ ເຖິງວິຫານໜ້າສະອອນເກີດສຸກໃຈ. ເຮົາຮັກແພງຢາກເຝົ້າຢູ່ທຸກເວລາ ມີໃຈຕິດກັບພະຄຣິດເຖິງເມືອງຟ້າ. ເຮົາຄະນຶງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສຳບາຍໃນທີ່ນັ້ນ ເພາະສະຫວັນເປັນທີ່ມີສຸກຜາເສີດ. ເມື່ອຕົວເຮົາເຖິງຈະຫຼັບຕາລາໂລກ ຄົງຍິນດີໃຈຈຳເລີນໝົດທຸກໂສກ ໃນສະຫວັນສຸກຜາເສີດອີ່ມໃຈດີ. ອັນຕະລາຍທຸກຮ້ອນຮ້າຍຄົງບໍ່ມີ. ເຮົາຄະນຶງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສຳບາຍໃນສະຖານໃນທີ່ນັ້ນ ເພາະສະຫວັນເປັນທີ່ມີສຸກຜາເສີດ ເປັນສະຖານຂອງພະອົງອັນເໝາະສົມ. ພະບິດາກະລຸນາຄວາມເລົ້າໂລມ ມີພະໄທຊົງໂຜດຫາທຸກເວລາ. ພາກັນຍ້ອງຍໍພະຜູ້ຊົງເມດຕາ ພ້ອມກັນ. ເຮົາຄະນຶງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສຳບາຍໃນທີ່ນັ້ນ ເພາະສະຫວັນເປັນທີ່ມີສຸກຜາເສີດ. ເອເມນ. ວ້າວ ເພງອັນນີ້ນີ້ ໂອ້ ຈັບໃຈຫຼາຍ ມີຄວາມໝາຍຫຼາຍ ແລ້ວກໍເຕືອນພວກເຮົາເນາະ ກ່ຽວກັບເລື່ອງທີ່ພວກເຮົາໃນເມື່ອຈາກໂລກນີ້ແລ້ວ ແລ້ວກໍໄປຢູ່ກັບອົງພະຜູ້ເປັນເຈົ້າ. ຟັງຂ້າງໃນທີ່ນີ້ ເມື່ອຕົວເຮົາເຖິງຈະຫຼັບຕາລາໂລກ ຄົງຍິນດີໃຈຈຳເລີນໝົດທຸກໂສກ. ໂອ້ ເອເມນ ສັນເສີນພະເຈົ້າ. ໃນສະຫວັນສຸກກະເສີມອີ່ມໃຈດີ ອັນຕະລາຍທຸກຮ້ອນຮ້າຍຄົງບໍ່ມີ. ວ້າວ ຂອບຄຸນສັນເສີນພະເຈົ້າ. ນີ້ແຫຼະຄືຄວາມເຊື່ອຄວາມຫວັງໃຈຂອງພວກເຮົາທີ່ເປັນຄຣິສຕຽນ ພີ່ນ້ອງເນາະ. ໂອເຄ ແລະກະຫວັງວ່າພີ່ນ້ອງເພື່ອນຝູງ ແລະກະລູກຫຼານຈະໄດ້ຕັດສິນໃຈຕ້ອນຮັບເຊື່ອພະເຢຊູຄຣິດກ່ອນຈະຈາກໂລກນີ້ໄປ. ເພາະວ່າພະອົງດຽວ ພະອົງຜູ້ດຽວເທົ່ານັ້ນຄືເສັ້ນທາງແຫ່ງຄວາມລອດພົ້ນ ເປັນເສັ້ນທາງດຽວທີ່ຈະໄປເຖິງສະຫວັນຊັ້ນຟ້າໄດ້ ຕາມທີ່ພະອົງໄດ້ຊົງຕັດກ່າວໄວ້. ພີ່ນ້ອງທີ່ຮັກຂອງພະເຈົ້າ ອ່ານເບິ່ງຢູ່ໃນທີ່ນີ້ ໂຍຮັນບົດທີ 14 ຂໍ້ທີ 6 ພະເຢຊູຄຣິດໄດ້ຕອບອັກຄະສາວົກຂອງພະອົງບອກວ່າ ເຮົານີ້ແຫຼະເປັນທາງນັ້ນ ພະອົງວ່າ ເປັນຄວາມຈິງ ແລະ ເປັນຊີວິດ ບໍ່ມີຜູ້ໃດມາເຖິງພະບິດາໄດ້ ນອກຈາກຈະມາທາງເຮົາ. ເປັນຄຳເດັດດ່ຽວເລີຍ ແມ່ນຄຳຕັດຈາກອົງພະເຢຊູຄຣິດ. ໃນເມື່ອສາວົກຂອງພະອົງບອກວ່າ ບ່ອນທີ່ພະອົງຈະໄປນັ້ນ ໝູ່ຂ້ານ້ອຍເຮັດແນວໃດຈຶ່ງຈະຮູ້ຈັກທາງໄປ? ພະເຢຊູຄຣິດກໍໄດ້ບອກວ່າ ເຮົານີ້ເປັນທາງນັ້ນ. ພະອົງບໍ່ເປັນພຽງແຕ່ວ່າມາບອກທາງໄປສະຫວັນ, ແຕ່ແມ່ນພະອົງເອງເປັນທາງໄປສະຫວັນ. ຈື່ໄວ້ເດີພີ່ນ້ອງເດີ ແລະ ບັນດາລູກຫຼານຄືກັນ ຮັກຫຼາຍ ເປັນຫ່ວງຫຼາຍກ່ຽວກັບເລື່ອງນີ້. ແລະ ພີ່ນ້ອງທີ່ຮັກຂອງພະເຈົ້າ, ອັກຄະສາວົກຂອງພະອົງຄືທ່ານເປໂຕ ທີ່ເພິ່ນໄດ້ປ່າວປະກາດຂ່າວປະເສີດ, ເພິ່ນໄດ້ເປັນພະຍານຢູ່ໃນທ່າມກາງບັນດາຜູ້ນຳຫຍັງຕ່າງໆ, ເພິ່ນໄດ້ມ້ວນທ້າຍໃນທີ່ນີ້, ເພິ່ນບອກວ່າ ໃນຜູ້ອື່ນ ເພິ່ນວ່າ ຄວາມລອດພົ້ນນັ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຊົງປະທານແກ່ມະນຸດ ເພື່ອໃຫ້ເຮົາທັງຫຼາຍຕ້ອງໄດ້ພົ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນທີ່ນີ້ເພິ່ນບອກແຈ້ງຢ່າງເດັດດ່ຽວເລີຍ. ຈັ່ງຊັ້ນ ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມລະນຶກເຖິງຍາດພີ່ນ້ອງລູກຫຼານ ພ້ອມທັງພໍ່ແມ່ທີ່ໄດ້ລ່ວງລັບໄປ ແລະ ພິເສດສຸດກໍຄືຫຼານຊາຍທີ່ຮັກພະເຈົ້າ ຄືພູວິນ ເປັນຫຼານຊາຍທີ່ຂ້າພະເຈົ້າຮັກຫຼາຍ ເພາະວ່າຮູ້ຈັກວ່າຫຼານຜູ້ນີ້ແມ່ນຮັກພະເຈົ້າຫຼາຍ ແລະ ກໍຮັກຍາດຕິພີ່ນ້ອງເພື່ອນຝູງ ເພິ່ນຮັກຫຼາຍອີ່ຫຼີ ແລະ ບໍ່ຮູ້ຈັກວ່າຜູ້ອື່ນຊິເຫັນຄວາມສຳຄັນໃນຄວາມຮັກທີ່ເພິ່ນມີ ແລະ ກໍເຫັນແສງສະຫວ່າງໃນຊີວິດຂອງເພິ່ນ ເພື່ອວ່າພວກເພິ່ນຈະມາເຖິງພະເຈົ້າບໍ່ ຫຼືບໍ່, ແຕ່ຂ້າພະເຈົ້າກໍຫວັງວ່າຈະເປັນຊີວິດທີ່ເຍືອງທາງໃຫ້ຍາດຕິພີ່ນ້ອງໄດ້ມາເຖິງອົງພະຜູ້ເປັນເຈົ້າ. ຂ້າພະເຈົ້າກໍໝັ້ນໃຈທີ່ສຸດໃນພະສັນຍາຂອງພະເຈົ້າວ່າຈະໄດ້ພົບກັບພີ່ນ້ອງເຫຼົ່ານັ້ນອີກ, ຜູ້ທີ່ເຊື່ອ ແລະ ໄວ້ວາງໃຈໃນອົງພະເຢຊູຄຣິດ ແລະ ຈະໄດ້ຊົມຊື່ນເບີກບານຊົ່ວນິລັນການຮ່ວມກັບພວກເພິ່ນ. ພີ່ນ້ອງທີ່ຮັກຂອງພະເຈົ້າ, ຈັ່ງຊັ້ນຂໍໃຫ້ການໜູນໃຈໃນວັນນີ້ຈົ່ງເປັນກຳລັງໃຈແດ່ທຸກໆຄົນທີ່ໄດ້ສັ່ງລາພີ່ນ້ອງທີ່ໄດ້ລ່ວງລັບໄປ, ຄືໄດ້ລ່ວງລັບ ແລະ ລາຈາກໂລກນີ້ໄປໃນມໍ່ໆທີ່ຜ່ານມານີ້. ຍ້ອນຄວາມເຊື່ອໃນພະເຢຊູຄຣິດເຈົ້າ, ພວກເຮົາຈະໄດ້ພົບກັບພວກເພິ່ນອີກ. ກຳນົດເວລາຂອງພວກເພິ່ນໃນໂລກນີ້ໝົດລົງຕາມທີ່ພະເຈົ້າໄດ້ຊົງກຳນົດໄວ້ໃຫ້. ພວກເຮົາທີ່ຍັງຢູ່ໃນໂລກນີ້ກໍຈົ່ງພາກັນຕັ້ງຕໍ່ ສືບຕໍ່ ແລະ ກໍຕັ້ງໃຈ ແລະ ກໍຕັ້ງໝັ້ນ ແລະ ກໍສັດຊື່ຕໍ່ພະອົງ, ຕໍ່ຊຶ່ງກັນແລະກັນ ຈົນກວ່າວ່າພວກເຮົາຈະໄດ້ພົບກັນອີກຢູ່ໃນຟ້າສະຫວັນ. It's not goodbye, it is good night, or we shall see each other again in heaven. ຂໍໃຫ້ພະເຈົ້າໄດ້ຊົງຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ.